ແຮງງານກຳປູເຈຍກຳລັງແຫ່ອອກຈາກປະເທດໄທ ກັບຄືນຫາວຽກເຮັດງານທຳພາຍໃນປະເທດ ເກືອບ 950,000 ຄົນ ພາຍໃນບໍ່ພໍເທົ່າໃດເດືອນທີ່ຜ່ານມາ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງແຮງງານ, ກໍຄືແຮງງານຂອງກຳປູເຈຍກຳລັງແຫ່ອອກຈາກປະເທດໄທ ກັບຄືນຫາວຽກເຮັດງານທຳພາຍໃນປະເທດເກືອບ 950,000 ຄົນ ພາຍໃນບໍ່ພໍເທົ່າໃດເດືອນທີ່ຜ່ານມາ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈ Khmer Times. ແຮງງານກຳປູເຈຍເກືອບ 950,000 ຄົນໄດ້ເດີນທາງກັບຄືນຈາກປະເທດໄທໃນຊ່ວງບໍ່ກີ່ເທົ່າໃດເດືອນທີ່ຜ່ານມາ, ເຊິ່ງຫຼາຍຄົນແມ່ນໄດ້ຮັບແຮງຈູງໃຈຈາກຄວາມຫວັງດ້ານວຽກງານທີ່ດີຂຶ້ນຢູ່ພາຍໃນບ້ານເກີດ, ອີງຕາມການລາຍງານຂອງກະຊວງແຮງງານ ແລະ ຝຶກອົບຮົມວິຊາຊີບ. ທ່ານ ຊັນ ເມຊາ ໂຄສົກກະຊວງແຮງງານ ແລະ ຝຶກອົບຮົມວິຊາຊີບ ກ່າວວ່າ ມາຮອດປັດຈຸບັນ ແຮງງານກຳປູເຈຍຍັງຄົງເດີນທາງກັບຄືນຈາກປະເທດໄທຢ່າງຕໍ່ເນື່ອງ ເປັນກຸ່ມນ້ອຍໆ ເທື່ອລະ 10 ເທື່ອລະ 20 ຫຼືວ່າ 50 ຄົນ. ຫຼາຍຄົນແມ່ນກັບຄືນມາ ເພາະພວກເຂົາເຫັນໂອກາດວຽກເຮັດງານທຳທີ່ກຳລັງເຕີບໂຕໃນກຳປູເຈຍ ແລະ ສັງເກດເຫັນອະດີດເພື່ອນຮ່ວມງານຂອງພວກເຂົາປະສົບຜົນສຳເລັດໃນການເຮັດວຽກຢູ່ບ້ານເກີດ. ຮອດປັດຈຸບັນ ມີແຮງງານປະມານ 950,000 ຄົນໄດ້ເດີນທາງກັບຄືນສູ່ລາຊະອານາຈັກກຳປູເຈຍແລ້ວ. ໃນຈຳນວນເຫຼົ່ານີ້ ຫຼາຍກວ່າ 650,000 ຄົນແມ່ນມີວຽກເຮັດງານທຳທີ່ໝັ້ນຄົງແລ້ວ, ປະມານ 330,000 ຄົນແມ່ນຢູ່ໃນລະບົບ ຫຼືວ່າ formal sector, ໃນຂະນະທີ່ຫຼາຍກວ່າ 320,000 ຄົນເຮັດວຽກຢູ່ນອກລະບົບ ຫຼືວ່າ informal sector. ໂດຍລວມແລ້ວມີປະມານ 804,000 ຄົນ ທີ່ຖືວ່າເປັນສ່ວນໜຶ່ງຂອງກຳລັງແຮງງານເຕັມເວລາທີ່ຫ້າວຫັນ. ໃນບັນດາຜູ້ທີ່ວ່າກັບຄືນມາ ມີປະມານ 500,000 ຄົນເປັນເດັກນ້ອຍ ແລະ ປະມານ 250,000 ຄົນແມ່ນມີອາຍຸຕັ້ງແຕ່ 45 ປີຂຶ້ນໄປ. ກະຊວງໄດ້ມີການສົ່ງເສີມຢ່າງຕັ້ງໜ້າກ່ຽວກັບຜົນປະໂຫຍດຂອງການເຮັດວຽກພາຍໃນປະເທດ. ພະນັກງານໃນໂຮງງານວິສາຫະກິດຕ່າງໆ ຈະໄດ້ຮັບການຄຸ້ມຄອງປະກັນສັງຄົມ, ການເບິ່ງແຍງສຸຂະພາບ ແລະ ການປ້ອງກັນອຸບັດຕິເຫດແຮງງານ. ທີ່ໜ້າສັງເກດແມ່ນ ກຳປູເຈຍຍັງໄດ້ມີການນຳໃຊ້ລະບົບບຳນານ ຫຼືວ່າຜົນປະໂຫຍດຫຼັງການກະສຽນອາຍຸ ເຊິ່ງຖືວ່າເປັນບາດກ້າວທີ່ສຳຄັນໃນລະບົບແຮງງານຂອງກຳປູເຈຍ. ນອກຈາກນັ້ນ, ຕັ້ງແຕ່ເດືອນສິງຫາຫາເດືອນພະຈິກ, ເຈົ້າໜ້າທີ່ກະຊວງໄດ້ລົງຢ້ຽມຢາມໂຮງງານ ແລະ ວິສາຫະກິດເກືອບ 2,000 ແຫ່ງ ເພື່ອຊ່ວຍເຫຼືອຜູ້ທີ່ວ່າຊອກວຽກເຮັດງານທຳ ໂດຍບໍ່ຄຳນຶງເຖິງສະຖານະດ້ານເອກະສານ ແລະ ການຊ່ວຍເຫຼືອແມ່ນໄດ້ຖືກສະໜອງໃຫ້. ບຸກຄົນທີ່ວ່າບໍ່ມີບັດປະຈຳຕົວ ອາດຈະໃຊ້ປຶ້ມສຳມະໂນຄົວ, ພາສປອດ ຫຼືວ່າໃບແຈ້ງເກີດເປັນເອກະສານທາງເລືອກໄດ້. ທາງກະຊວງຍັງໄດ້ມີການປະຊາສຳພັນໃຫ້ໂອກາດສຳລັບຜູ້ທີ່ກຳລັງຫາວຽກເຮັດງານທຳຢ່າງກວ້າງຂວາງ ຜ່ານສາຍດ່ວນກໍຄື 1297 ໄປທົ່ວທຸກພື້ນທີ່ ລວມທັງໝູ່ບ້ານ ແລະ ກໍເມືອງຕ່າງໆ. ທ່ານ ຊັນ ເມຊາ ກ່າວວ່າ, ຂ້າພະເຈົ້າຢາກຈະເນັ້ນໜັກວ່າເວທີສົນທະນາດ້ານວຽກງານ ຫຼືວ່າ Job Forums ຂອງພວກເຮົາແມ່ນຍັງຄົງເປີດຢູ່ ແລະ ກໍສາມາດທີ່ຈະເຂົ້າເຖິງໄດ້ ເພື່ອຮັບປະກັນວ່າປະຊາຊົນຈະສາມາດຊອກວຽກເຮັດງານທຳໄດ້. ມາຮອດປັດຈຸບັນມີຫຼາຍກວ່າ 650,000 ຄົນທີ່ວ່າໄດ້ຮັບການບັນຈຸເຂົ້າເຮັດວຽກຢ່າງປະສົບຜົນສຳເລັດ. ອັນນີ້ກໍຄືເນື້ອໃນຂອງຂ່າວ. ນີ້ຖືວ່າເປັນຂ່າວທີ່ມາຈາກສື່ຫຼັກຂອງປະເທດກຳປູເຈຍ ກໍຄື Khmer Times ທີ່ຢືນຢັນວ່າແຮງງານກຳປູເຈຍກຳລັງອອກຈາກປະເທດໄທ ແລະ ກໍກັບຄືນໄປສູ່ປະເທດກຳປູເຈຍ ກໍຄືບ້ານເກີດເມືອງນອນຂອງຕົນເອງຈຳນວນຫຼາຍເນາະ, ກໍຄືເປັນການເຄື່ອນຍ້າຍແຮງງານ, ແຕ່ວ່າຈະກັບເທື່ອລະ 10 20 ຄົນ ຫຼືວ່າ 50 ຄົນເປັນກຸ່ມກ້ອນ, ແຕ່ວ່າອາດຈະບໍ່ໄດ້ເປັນຂະບວນການໃຫຍ່ເນາະ, ແຕ່ວ່າກໍຖືວ່າເປັນຂ່າວດີສຳລັບກຳປູເຈຍ ຖືວ່າແຮງງານທະຍອຍກັບຄືນໄປເຮັດວຽກງານທຳຢູ່ໃນບ້ານຂອງພວກເຂົາເອງ. ນີ້ອາດຈະເປັນສັນຍານທີ່ດີສຳລັບກຳປູເຈຍ, ເຊິ່ງມັນອາດຈະໝາຍເຖິງກຳປູເຈຍກຳລັງມີການລົງທຶນທີ່ເພີ່ມຂຶ້ນ ຫຼືວ່າເສດຖະກິດຂອງກຳປູເຈຍອາດຈະເຕີບໂຕຫຼາຍຂຶ້ນ, ຕ້ອງການແຮງງານຫຼາຍຂຶ້ນນັ້ນເອງ. ອີງຕາມຂໍ້ມູນດ້ານເສດຖະກິດ ແລະ ກະການລາຍງານຈາກສະພາເພື່ອການພັດທະນາກຳປູເຈຍ ຫຼືວ່າ CDC ໃນໄລຍະປີ 2024 ຫາຕົ້ນປີ 2026 ປະເທດຈີນຍັງຄົງເປັນນັກລົງທຶນອັນດັບໜຶ່ງທີ່ມີມູນຄ່າການລົງທຶນສູງທີ່ສຸດໃນກຳປູເຈຍ ແບບຖິ້ມຫ່າງຈາກຄູ່ແຂ່ງອື່ນໆ. ນີ້ແມ່ນລາຍຊື່ປະເທດທີ່ວ່າມາລົງທຶນໃນກຳປູເຈຍຫຼາຍທີ່ສຸດຕາມລຳດັບ. ອັນດັບທີໜຶ່ງກໍຄືປະເທດຈີນ ຄອງອັນດັບໜຶ່ງມາຢ່າງຍາວນານ ໂດຍກວມເອົາຫຼາຍກວ່າ 40 ຫາ 40 ເປີເຊັນຂອງມູນຄ່າການລົງທຶນຕ່າງປະເທດທັງໝົດ ຫຼືວ່າ FDI. ຂະແໜງທີ່ມີການລົງທຶນຫຼັກກໍຄືໂຄງລ່າງພື້ນຖານ, ບໍ່ວ່າຈະເປັນທາງດ່ວນ ຫຼືວ່າສະໜາມບິນ, ອະສັງຫາລິມະຊັບ, ພະລັງງານ, ເຂື່ອນໄຟຟ້າ ແລະກະໂຮງງານຕັດຫຍິບ. ອັນນີ້ຄືຂໍ້ມູນຈາກປະເທດຈີນ. ແລະຕໍ່ມາກໍຈະເປັນປະເທດທີສອງ ກໍຄືປະເທດແຄນາດາ ທີ່ລົງທຶນໃນກຳປູເຈຍເປັນອັນດັບທີສອງ, ກາຍມາເປັນນັກລົງທຶນລາຍໃຫຍ່ທີ່ໜ້າສົນໃຈໃນຊ່ວງ 1 ປີຫາ 2 ປີທີ່ຜ່ານມາ. ບາງໄຕມາດຂຶ້ນມາຢູ່ໃນອັນດັບທີສອງ. ຂະແໜງການທີ່ວ່າລົງທຶນຫຼັກກໍຄື ສ່ວນໃຫຍ່ແມ່ນລົງທຶນໃນຂະແໜງການທະນາຄານ, ການເງິນ ແລະກະອຸດສາຫະກຳບາງປະເພດ. ຕໍ່ມາອັນດັບທີສາມກໍຄືປະເທດຍີ່ປຸ່ນ, ເປັນນັກລົງທຶນຄຸນນະພາບທີ່ກຳປູເຈຍໃຫ້ຄວາມສຳຄັນຫຼາຍທີ່ສຸດ, ກໍຄືຂະແໜ ແໜງການທີ່ລົງທຶນຫຼັກກໍຄືຈະເປັນສູນການຄ້າຂະໜາດໃຫຍ່ ເຊັ່ນ ອີອອນ, ອຸດສາຫະກຳປະກອບຊິ້ນສ່ວນອີເລັກໂທຣນິກ ແລະ ກໍລົດຍົນພາຍໃນເຂດເສດຖະກິດພິເສດຂອງກຳປູເຈຍ. ຕໍ່ມາອັນດັບທີສີ່ກໍຄືປະເທດໄທ ເປັນເພື່ອນບ້ານທີ່ມີການລົງທຶນຢ່າງຕໍ່ເນື່ອງ. ຂະແໜງການທີ່ລົງທຶນຫຼັກກໍຄືອຸດສາຫະກຳອາຫານປຸງແຕ່ງ ແລະ ກະກະສິກຳ ແລະ ກະການບໍລິການ. ຕໍ່ມາປະເທດທີຫ້າກໍຄືປະເທດເກົາຫຼີໃຕ້ ມີບົດບາດສຳຄັນຫຼັງຈາກທີ່ມີການເຊັນສັນຍາການຄ້າເສລີ ຫຼືວ່າ FTA ລະຫວ່າງກຳປູເຈຍ ແລະ ເກົາຫຼີໃຕ້. ຂະແໜງການຫຼັກທີ່ລົງທຶນກໍຄືອະສັງຫາລິມະຊັບ, ການເງິນ ແລະ ກະກະສິກຳປຸງແຕ່ງ. ປັດໄຈທີ່ດຶງດູດນັກລົງທຶນຂອງກຳປູເຈຍ, ກົດໝາຍຂອງກຳປູເຈຍຄືອັນດັບໜຶ່ງທີ່ເຮັດໃຫ້ນັກລົງທຶນສົນໃຈທີ່ຈະໃຊ້ສິດທິພິເສດດ້ານພາສີ ແລະ ກະອື່ນໆຫຼາຍຂຶ້ນເນາະ, ກໍຄືເລື່ອງຂອງກົດໝາຍເຂົາເຈົ້າເອື້ອອຳນວຍ, ກໍເລີຍວ່າເຮັດໃຫ້ນັກລົງທຶນຢາກຈະມາລົງທຶນໃນກຳປູເຈຍຫຼາຍຂຶ້ນ. ແລະ ອັນດັບທີສອງກໍຄືວ່າດ້ວຍເລື່ອງສັນຍາການຄ້າເສລີ ຫຼືວ່າ RCEP ແລະ ກະ FTA ກັບຈີນ ແລະ ກະເກົາຫຼີໃຕ້. ແລະ ຕໍ່ມາຕົວສຸດທ້າຍກໍຄືຄ່າແຮງງານທີ່ຍັງຖືກກວ່າເນາະ, ຖືກກວ່າປະເທດອື່ນໆ ເມື່ອທຽບກັບປະເທດອື່ນໆໃນອາຊຽນ ຫຼືວ່າໃນເອເຊຍ. ກຳປູເຈຍນີ້ຖືວ່າມີຄ່າແຮງທີ່ຖືກຫຼາຍ. ສຳລັບຂໍ້ມູນແຮງງານ ແລະ ກະລາຍໄດ້ສະເລ່ຍຂອງປະຊາກອນຂອງປະເທດກຳປູເຈຍໃນປີ 2026 ມີລາຍລະອຽດທີ່ໜ້າສົນໃຈດັ່ງນີ້. ຕົວທີໜຶ່ງກໍຄືຄ່າແຮງງານຂັ້ນຕ່ຳ ຫຼືວ່າ minimum wage ເນາະ, ກໍຄືກຳປູເຈຍມີການກຳນົດຄ່າແຮງງານຂັ້ນຕ່ຳສະເພາະຂະແໜງການຕັດຫຍິບ, ເກີບ ແລະ ກະກະເປົາ ເຊິ່ງເປັນອຸດສາຫະກຳຫຼັກຂອງປະເທດກຳປູເຈຍ. ຕົວເລກປີ 2026 ປັດຈຸບັນຄ່າແຮງຂັ້ນຕ່ຳຖືກປັບຂຶ້ນມາຢູ່ທີ່ 208 ໂດລາສະຫະລັດຕໍ່ເດືອນ, ເພີ່ມຂຶ້ນຈາກ 204 ໂດລາສະຫະລັດໃນປີ 2024 ຫາປີ 2025. ສະຫວັດດີການເພີ່ມເຕີມ ນອກຈາກເງິນເດືອນກໍຄືພື້ນຖານແລ້ວ, ແຮງງານຍັງໄດ້ຮັບເງິນອຸດໜູນອື່ນໆອີກ ເຊັ່ນ ຄ່າຫໍພັກ, ຄ່າເດີນທາງ ແລະ ກະເງິນລາງວັນການເຮັດວຽກດີເດັ່ນ, ເຊິ່ງລວມແລ້ວອາດຈະເຮັດໃຫ້ລາຍໄດ້ຕົວຈິງມັນຈະຢູ່ປະມານ 225 ໂດລາ ຫຼືວ່າ 240 ໂດລາຕໍ່ເດືອນ. ລາຍໄດ້ແຫ່ງຊາດຕໍ່ຫົວຄົນ ຫຼືວ່າ GNI per capita ອີງຕາມການຈັດລຳດັບຂອງທະນາຄານໂລກ ຫຼືວ່າ World Bank ກຳປູເຈຍຖືກຈັດຢູ່ໃນກຸ່ມປະເທດທີ່ມີລາຍໄດ້ປານກາງລະດັບຕ່ຳ ຫຼືວ່າ lower middle income economy. ລາຍໄດ້ສະເລ່ຍຕໍ່ຫົວຄົນແມ່ນຢູ່ທີ່ປະມານ 1800 ຫາ 2000 ໂດລາສະຫະລັດຕໍ່ປີ. ການປຽບທຽບ ແລະ ກະທ່າອ່ຽງ ກໍຄືລັດຖະບານກຳປູເຈຍມີເປົ້າໝາຍທີ່ຈະຊຸກຍູ້ໃຫ້ປະເທດກາຍເປັນປະເທດທີ່ມີລາຍໄດ້ປານກາງລະດັບສູງ ກໍຄື upper middle income ພາຍໃນປີ 2030 ທີ່ຈະມາເຖິງນີ້. ເຖິງວ່າຄ່າແຮງງານຈະເພີ່ມຂຶ້ນ, ແຕ່ວ່າຄ່າຄອງຊີບໃນຕົວເມືອງໃຫຍ່ ເຊັ່ນ ພະນົມເປັນ ກໍສູງຂຶ້ນຢ່າງວ່ອງໄວ, ເຮັດໃຫ້ແຮງງານບາງສ່ວນຍັງເລືອກທີ່ຈະໄປເຮັດວຽກຢູ່ຕ່າງປະເທດ, ໂດຍສະເພາະປະເທດໄທ ເພື່ອລາຍໄດ້ທີ່ສູງຂຶ້ນນັ້ນເອງເນາະ. ນີ້ກໍຄືຂໍ້ມູນກ່ຽວຂ້ອງກັບເລື່ອງຂອງແຮງງານຂອງກຳປູເຈຍ ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.